ບາຍດີພໍ່ແມ່ຜູ້ປົກຄອງທຸກໆທ່ານ. ມະນຸດເຮົາຜ່ານວິວັດທະນາການຈາກລິງສູ່ຄົນ ໃຊ້ເວລາຫຼາຍກວ່າ 200,000 ປີ. ມະນຸດເຮົາໄດ້ສ້າງເຂດສະໝອງໃໝ່ຂຶ້ນມາ ເຊິ່ງຕ່າງຈາກສັດທົ່ວໄປ. ມະນຸດເຮົາມີຄວາມຄິດ, ມີຈິນຕະນາການ ແລະ ມີພາສາປາກເວົ້າ. ເຊິ່ງສະໝອງໃໝ່ນີ້ຮ້ອງວ່າສະໝອງແຫ່ງສະຕິປັນຍາ, ພາສາອັງກິດ Neocortex ນັ້ນເອງ. ສະໝອງແຫ່ງສະຕິປັນຍານີ້ຊິແບ່ງອອກເປັນສອງພາກສ່ວນໃຫຍ່ ກໍຄືສະໝອງເບື້ອງຂວາ ແລະ ສະໝອງເບື້ອງຊ້າຍ. ສະໝອງເບື້ອງຂວາໃຊ້ໄວ້ຄົ້ນຄິດ ແລະ ຈິນຕະນາການ, ເປັນສະໝອງແຫ່ງຄວາມຄິດສ້າງສັນ, ປະດິດຄິດສ້າງສິ່ງໃໝ່ໆ, ຈື່ຈຳໄດ້ຫຼາຍ, ຈື່ຈຳໄດ້ໄວ, ຈື່ຈຳແບບບໍ່ລືມ, ໃຊ້ໄວ້ຫຼິ້ນກິລາ, ສິລະປະ, ດົນຕີ, ເປັນສະໝອງແຫ່ງຄວາມສຸກ, ເປັນສະໝອງອັດສະລິຍະນັ້ນເອງ. ສ່ວນສະໝອງເບື້ອງຊ້າຍໃຊ້ໄວ້ສື່ສານ, ພາສາປາກເວົ້າ, ພາສາຂຽນ, ໃຊ້ໄວ້ວິເຄາະເຫດຜົນ ແລະ ຄິດຢ່າງເປັນລະບົບ, ເປັນສະໝອງແຫ່ງຄວາມຄຽດ ແລະ ເປັນສະໝອງທຳມະດານັ້ນເອງ. ສະໝອງອັດສະລິຍະຈະເຮັດວຽກໄດ້ມີປະສິດທິພາບສູງສຸດໄດ້ນັ້ນ ຈະຕ້ອງໄດ້ຮັບຄວາມຮັກ, ຄວາມອົບອຸ່ນຈາກພໍ່ແມ່ຢ່າງພຽງພໍ. ມາຮອດມື້ນີ້ ປັດຈຸບັນ ຂ້າພະເຈົ້າມີຄຳຖາມວ່າ ພວກເຮົາມີເວລາໃຫ້ລູກທຸກໆມື້ພຽງພໍແລ້ວຫຼືຍັງ? ພວກເຮົາມີເວລາຫຼິ້ນກັບລູກ, ຮ່ວມເຮັດກິດຈະກຳກັບລູກ ແລະ ພາລູກເຮັດວຽກບ້ານພຽງພໍແລ້ວຫຼືຍັງ? ແມ່ນແລ້ວ, ຖ້າຫາກວ່າເຮົາມີເວລາໃຫ້ກັບລູກຫຼາຍເທົ່າໃດ, ເຮົາກໍຈະສາມາດສ້າງໃຫ້ລູກກາຍເປັນອັດສະລິຍະໄດ້ຫຼາຍເທົ່ານັ້ນ. ແຕ່ລະມື້ຈົ່ງພະຍາຍາມສ້າງເວລາໃຫ້ລູກຫຼາຍກວ່າ 1 ຊົ່ວໂມງ, ພາລູກຮ່ວມເຮັດກິດຈະກຳຕ່າງໆ ເປັນຕົ້ນແມ່ນປູກດອກໄມ້ຮ່ວມກັນບໍ່, ພາລູກລ້າງລົດຮ່ວມກັນບໍ່, ຫຼືວ່າໄດ້ມີເວລາຫຼິ້ນກັບລູກ ເປັນຕົ້ນແມ່ນຫຼິ້ນໝາກລີ້ບໍ່, ຕີຊຸ້ມບໍ່ ຫຼື ຫຼິ້ນຂອງຈຳປາບໍ່. ພ້ອມດຽວກັນນີ້ກໍພາລູກເຮັດວຽກບ້ານ. ຖ້າເຮົາມີເວລາຢູ່ກັບລູກຫຼາຍເທົ່າໃດ, ແນ່ນອນ ລູກຂອງເຮົາກໍຈະໄດ້ຮັບຄວາມຮັກ, ຄວາມອົບອຸ່ນຈາກພໍ່ແມ່ຫຼາຍເທົ່ານັ້ນ ແລະ ເຮົາກໍຈະສາມາດສ້າງໃຫ້ລູກກາຍເປັນອັດສະລິຍະ ແລະ ສ້າງໃຫ້ລູກເປັນເດັກສະຫຼາດ ເຊິ່ງເປັນໜໍ່ແໜງຂອງປະເທດຊາດໃນອະນາຄົດ. ມາຮອດມື້ນີ້ ວິທີລ້ຽງລູກໃຫ້ສະຫຼາດບົດທີ 7 ກໍຈົບພຽງເທົ່ານີ້. ພົບກັນໃໝ່ໃນບົດຕໍ່ໄປ. ຂໍຂອບໃຈ.